ມສ ທ່າພະບາດ ໄດ້ມີການຈັດງານແຂ່ງຂັນສິລະປະວັນນະຄະດີ ປະຈຳສົກຮຽນ 2025-2026. ເນື້ອໃນລາຍລະອຽດໄປຕິດຕາມຮັບຊົມພ້ອມກັນ. ພິທີຈັດຂຶ້ນໃນວັນທີ 11 ທັນວາ 2025 ໂດຍການເຂົ້າຮ່ວມຂອງທ່ານ ວິສະນຸ ພຽງພະຈັນ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງທ່າພະບາດ, ມີຜູ້ອຳນວຍການ, ຮອງອຳນວຍການ, ຄູອາຈານຂອງໂຮງຮຽນ, ແຂກຖືກເຊີນ, ຜູ້ປົກຄອງ ແລະ ນ້ອງນັກຮຽນເຂົ້າຮ່ວມ. ການຈັດງານແຂ່ງຂັນສິລະປະວັນນະຄະດີຂອງໂຮງຮຽນ ມສ ທ່າພະບາດ ແມ່ນປະຕິບັດຕາມແຜນພັດທະນາການສຶກສາຂອງໂຮງຮຽນ ໂດຍປະຕິບັດຕາມຫ້າຫຼັກມູນການສຶກສາທີ່ກະຊວງສຶກສາທິການ ແລະ ກິລາວາງອອກໃຫ້ບັນລຸຜົນ. ອີກຍັງທັງເປັນການສົ່ງເສີມນ້ອງນັກຮຽນຜູ້ທີ່ມີພອນສະຫວັນດ້ານສິລະປະໄດ້ກ້າສະແດງອອກ, ທັງເປັນການຮັກສາວັດທະນະທຳອັນດີງາມຂອງຊາດລາວໄວ້ໃຫ້ຍາວນານ. ໃນການແຂ່ງຂັນແບ່ງອອກເປັນສອງປະເພດຄື ປະເພດຮ້ອງເພງ ແລະ ປະເພດບົດຟ້ອນລວມໝູ່ຍິງຊາຍ. ຫຼັງຈາກນັ້ນໃນຕອນບ່າຍຂອງວັນດຽວກັນ ກໍຍັງໄດ້ມີການແຂ່ງຂັນຖາມຕອບວິທະຍາສາດ ໂດຍອີງໃສ່ແປດວິຊາຫຼັກຂອງການຮຽນການສອນ, ໂດຍເລີ່ມແຕ່ຊັ້ນ ມ.1 ຫາຊັ້ນ ມ.7 ເຊິ່ງສາມາດຈັດໄດ້ອັນດັບຄື ອັນດັບທີ 1 ໄດ້ແກ່ຫ້ອງ ມ.1/2, ອັນດັບທີ 2 ໄດ້ແກ່ຫ້ອງ ມ.7/2 ແລະ ອັນດັບທີ 3 ໄດ້ແກ່ຫ້ອງ ມ.6/1.